ສະບາຍດີທຸກຄົນເນາະ, ມື້ນີ້ມາພົບກັບຊ່ອງເບໂກສິນ ວົງນາໄຊເນາະ. ມື້ນີ້ຂ້ອຍຊິພາທຸກຄົນມາຕິດຕັ້ງພາສາລາວເນາະ ທີ່ວ່າໃຫ້ມັນມີຄວາມສວຍງາມຢູ່ໃນວິນໂດເນາະ. ເພາະວ່າພາສາລາວທີ່ເຮົາລົງໄປ ເຮົາກະໄດ້ລົງໄປແລ້ວເນາະ, ແຕ່ວ່າມັນຈະເປັນຟອນທີ່ວ່າເປັນຟອນດອກຈຳປາເນາະ, ມັນກະບໍ່ມີຄວາມສວຍງາມເນາະ. ກະໃຫ້ທຸກຄົນເນາະເບິ່ງຮູບພາບຈາກຕົວຢ່າງນີ້ໄດ້ເລີຍເນາະ. ໂອເຄເນາະ, ໃຫ້ທຸກທ່ານເບິ່ງຕົວຢ່າງນີ້ໄດ້ເລີຍເນາະ, ກໍຄືຢູ່ໃນໂຟນເດີຂອງເຮົາເນາະ, ມັນຊິມີ ເຮົາຊິຂຽນເປັນພາສາລາວອີ່ຫຍັງຕ່າງໆ, ມັນຊິເປັນຟອນແບບບໍ່ງາມເນາະ, ມັນຊິບໍ່ຄົມບໍ່ຫຍັງເນາະ. ກະຄືໃຫ້ທຸກຄົນເບິ່ງຈາກຕົວຢ່າງນີ້ໄດ້ເລີຍເນາະ. ຕົວຢ່າງເຮົາເຂົ້າໄປເບິ່ງໄຟລ໌ເອກະສານເຮົາຢູ່ທີ່ຊ່ອງ D ເນາະ ນີ້ເນາະ, ມັນຈະເປັນຟອນດອກຈຳປາເນາະ, ມັນກະ ເຮົາຮູ້ສຶກວ່າມັນບໍ່ງາມເນາະ. ກະມື້ນີ້ກະຊິພາທຸກຄົນມາຕິດຕັ້ງນຳກັນເລີຍເນາະ. ກະໃຫ້ທຸກຄົນໄປດາວໂຫຼດໄຟລ໌ຕົວນີ້ເນາະ, ຟອນທີ່ຂ້ອຍໄດ້ເຮັດໄວ້ແລ້ວເນາະ, ກະຄືໃຫ້ທຸກຄົນໄປດາວໂຫຼດເອົາເນາະ. ຂ້ອຍຈະຝາກລິງຢູ່ທີ່ໃຕ້ຄລິບວິດີໂອນີ້ເລີຍເນາະ. ກະໃຫ້ທຸກຄົນໄປດາວໂຫຼດ ແລ້ວກະມາແຕກໄຟລ໌ເນາະ. ຫຼັງຈາກແຕກໄຟລ໌ ເຮົາກໍຈະໄດ້ເປັນໄຟລ໌ຕົວນີ້ເນາະ. ດຽວຂ້ອຍຈະລົບອອກກ່ອນ. ຕອນນີ້ໃຫ້ທຸກຄົນໄປດາວໂຫຼດກ່ອນເນາະ. ຫຼັງຈາກດາວໂຫຼດແລ້ວ ທ່ານກໍຈະໄດ້ເປັນໄຟລ໌ແບບນີ້ເນາະ. ດຽວຂ້ອຍຈະແຕກ ຄລິກຂວາເນາະ ແລ້ວກະເລືອກແຕກໄຟລ໌ເລີຍເນາະ. ນີ້ເນາະ ເຮົາກໍຈະໄດ້ເປັນໄຟລ໌ນີ້ອອກມາ. ຈາກນັ້ນແລ້ວໃຫ້ທຸກຄົນດັບເບິນຄລິກໄປເລີຍເນາະ ແລ້ວກະກົດ Yes ເນາະ. ໂອເຄ. ໂອເຄເນາະ, ຫຼັງຈາກທີ່ຕິດຕັ້ງແລ້ວເນາະ ກະໃຫ້ທຸກຄົນເຂົ້າໄປຣີສະຕາດເຄື່ອງກ່ອນເນາະ. ກະໃຫ້ທຸກຄົນເຂົ້າໄປຣີສະຕາດເຄື່ອງກ່ອນເດີ. ໂອເຄເນາະ, ຫຼັງຈາກທີ່ທຸກຄົນເນາະໄດ້ຕິດຕັ້ງແລ້ວເນາະ ແລ້ວກະໃຫ້ທຸກຄົນຣີສະຕາດເຄື່ອງຂຶ້ນມາກ່ອນເນາະ. ຫຼັງຈາກນັ້ນເຮົາກໍຈະເຫັນໂຟນເດີເນາະ ທີ່ວ່າເຮົາໄດ້ຕິດຕັ້ງໄຟລ໌ເມື່ອກີ້ເນາະ, ໄຟລ໌ຕົວນີ້ເນາະ ນີ້ເນາະ. ມັນກໍຈະເຮັດໃຫ້ຕົວໜັງສືພາສາລາວຂອງເຮົາມີຄວາມງາມຂຶ້ນມາເນາະ. ແຕ່ກ່ອນມັນຈະເປັນຟອນດອກຈຳປາເນາະ. ກະໃຫ້ເຮົາເຂົ້າໄປທີ່ໄຟລ໌ເອກະສານຂອງເຮົາໃໝ່ເນາະ. ນີ້ເນາະ ໜັງສືມັນຈະເປັນຟອນເພັດສະຫຼາດເນາະ. ມັນກະຄື ສັງເກດເບິ່ງເນາະ ມັນຈະເປັນຟອນເພັດສະຫຼາດເບິດເນາະ. ກະຖືວ່າສຳເລັດເນາະ. ກະມີແຕ່ໃຫ້ທຸກຄົນໄປດາວໂຫຼດໄຟລ໌ຕົວນີ້ເນາະ. ດຽວຂ້ອຍຈະແປະລິງດາວໂຫຼດໄວ້ຢູ່ທີ່ລຸ່ມ. ສຳລັບມື້ນີ້ເນາະ ກະຂໍຈົບລົງພຽງເທົ່ານີ້ ຄລິບວິດີໂອນີ້ເນາະ. ວ່າເປັນປະໂຫຍດສຳລັບທ່ານເນາະ ກະຝາກກົດໄລກົດແຊແດ່ເນາະ ເພື່ອເປັນກຳລັງໃຈເນາະ. ສຳລັບມື້ນີ້ຂອບໃຈເນາະ ທີ່ທຸກຄົນຕິດຕາມກັນເນາະ. ຂໍຂອບໃຈ.